ກໍຈະດັງລົວ ດັງໃຫ້ເຮົາເຕືອນວ່າ ລັອກ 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 ວ່າລືມລັອກລົດ ຊີ້ນະ ປະມານນັ້ນ. ແລ້ວກ່ອນອື່ນກໍຕ້ອງຂໍກາບສະບາຍດີທ່ານຜູ້ຊົມ ຍິນດີຕ້ອນຮັບເຂົ້າສູ່ LN Racing Channel ເຊັ່ນເຄີຍເນາະ. ມື້ນີ້ເຮົາກໍຈະມາເສີມອີ່ຫຍັງບາງຢ່າງເນາະ ເພື່ອຄວາມປອດໄພໃຫ້ລົດເຮົາເນາະ ເພາະວ່າອັນນີ້ເວລາໄປວຽກກະ ບ່ອນຈອດລົດມັນກໍບໍ່ສູ້ມີເນາະ ໄດ້ຈອດຕາມແຄມທາງນີ້ເນາະ ເຮົາກໍເລີຍຈະມາຕິດກັນຂະໂມຍໃສ່ເນາະ. ກໍໄດ້ນັດຜູ້ທີ່ຈະຮັບຕິດຕັ້ງກັນຂະໂມຍມາທີ່ບ້ານເນາະ ເພາະວ່າອ້າຍເພິ່ນຮັບຕິດຕັ້ງຢູ່ຮອດບ້ານເລີຍເນາະ ຄືວ່າຖ້າຜູ້ໃດບໍ່ສະດວກເນາະ ກໍເພິ່ນຈະມາເຮັດໃຫ້ຢູ່ບ້ານເລີຍ ແລ້ວກໍເສຍຄ່ານ້ຳມັນເລັກນ້ອຍເນາະ. ເນາະ ດຽວຈະຕັດພາບໄປຕອນທີ່ອ້າຍເພິ່ນເຮັດເລີຍເນາະ ແຕ່ກ່ອນຈະໄປຮັບຊົມກໍຝາກກົດໄລ້ ກົດຕິດຕາມເນາະ ແລ້ວກໍກົດກະດິ່ງເພື່ອຈະບໍ່ພາດຄລິບໃໝ່ໆເນາະ. ດຽວຈະຕັດພາບໄປຕອນອ້າຍເພິ່ນຕິດຕັ້ງກັນຂະໂມຍໃຫ້ເລີຍເນາະ ໄປຮັບຊົມກັນເລີຍ. ນີ້ເນາະ ເຮົາຈະມາຣີວິວການໃຊ້ກັນຂະໂມຍເນາະ ຄືໝວກກັນຂະໂມຍເພິ່ນຈະໃຫ້ມາສອງອັນ. ໂອເຄ. ວິທີລັອກ ມັນຈະມີປຸ່ມລັອກ ມັນຈະມີລັອກແບບມີສຽງ ແລະ ລັອກແບບງຽບເນາະ. ອັນນີ້ເຮົາຈະລອງແບບລັອກແບບມີສຽງກ່ອນເນາະ ມັນຈະດັງບາດໜຶ່ງເນາະ ເວລາຕ້ອງແລ້ວມັນຈະດັງເຕືອນເນາະ. ຖ້າປະໄວ້ປະມານ 15 ວິມາຕ້ອງ ມັນກໍຈະເຕືອນແບບເກົ່າ ແຕ່ຖ້າຕ້ອງແບບຕໍ່ເນື່ອງ ມັນກໍຈະດັງລົວ. ເວລາປົດ ເວລາໃຫ້ມັນງຽບເນາະ ກົດປຸ່ມປົດລັອກຕົວນີ້ເນາະ. ແລ້ວກໍລັອກແບບທີສອງ ລັອກແບບງຽບ ກົດປຸ່ມລັອກສອງບາດ ມັນຈະມີໄຟກະພິບເນາະ. ເວລາເຮົາຕ້ອງ ມັນຈະບໍ່ມີສຽງດັງ ແຕ່ວ່າຈະມີໄຟກະພິບ. ນີ້ໄປເອົາກະແຈລົດອ້າຍມາໃຫ້ໄວ້. ຮະ? ແຈລົດອ້າຍຢູ່ໃນ ດຽວຈອດກ່ອນ ເນາະ. ຄົນອາດຈະແປກວ່າ ເອົ້າ ລັອກແບບບໍ່ມີສຽງ ແລ້ວຈະລັອກເພື່ອຫຍັງ? ເວລາເຮົາລັກກໍບໍ່ຮູ້ ແຕ່ວ່າມັນຈະດັງຕອນທີ່ວ່າເອົາກະແຈມາບິດເນາະ ບໍ່ວ່າກະແຈຕົວເອງ ຫຼືວ່າກຸນແຈຜີເນາະ ເວລາເຂົາແທງເບົ້າ ບິດປຶບ ແລ້ວມັນຈະດັງ ແລ້ວກະໄຟມັນຈະຕັດເລີຍເນາະ ລົດຄົນໂຈນຕໍ່ໄປມັນຈະສະຕາດບໍ່ໄດ້ເນາະ. ນີ້ເນາະ ເວລາເຮົາປົດລັອກ ໄຟມັນຈະຂຶ້ນມາເນາະ. ແລ້ວກະຈະມີຟັງຊັນອີກຟັງຊັນໜຶ່ງ ກໍຄືສະຕາດດ້ວຍຣີໂມດ. ກົດຮູບໄຟຟ້າສອງເທື່ອ ນີ້ ບັນຫາໃຊ້ກະແຈລົດ ບັນຫາໃຊ້ກະແຈລົດ ຂີ່ໄປໄດ້ເລີຍ. ເວລາມອດເຮົາກໍບີບປຸ່ມປົດລັອກນີ້ເນາະ ນີ້. ແລ້ວກໍມີອີກປຸ່ມໜຶ່ງ ປຸ່ມໜຶ່ງມັນຈະເປັນປຸ່ມເອີ້ນລົດ ເວລາເຮົາຈອດຢູ່ບ່ອນຈອດລົດເອເຕັກ ທີ່ບໍ່ ຫຼືວ່າລົດຫຼາຍເນາະ ຈະດັງຄືເກົ່າເນາະ ບີບປົດລັອກເພື່ອມອດ. ແລ້ວກະອີກກໍລະນີໜຶ່ງ ໃນກໍລະນີທີ່ລືມລັອກກຸນແຈເນາະ ຫຼືວ່າກະແຈຄາລົດປຶບ ໂຈນມັນສະຕາດລົດໄປ ສະຕາດລົດໄປ ມັນຂີ່ໄດ້ໄປແລ້ວໄລຍະປະມານເກືອບ 100 ແມັດ ເຮົາກະກົດປຸ່ມລັອກໄປເລີຍເນາະ ກົດປຸ່ມລັອກໄປ ແລ້ວສຽງມັນຈະດັງ ແລ້ວຂີ່ໄປໜ້ອຍໜຶ່ງລົດມັນຈະດັບເນາະ. ແລ້ວກະຈະມີຟັງຊັນອີກ ຟັງຊັນສຸດທ້າຍ ກ ກໍຄືເວລາເຮົາຂີ່ລົດໄປປຶບເນາະ ຂີ່ລົດໄປປຶບ ເວລາເຮົາບິດກະແຈ ມັນຈະມີສຽງດັງເຕືອນໃຫ້ເຮົາບີບກັນຂະໂມຍ 3 ວິ ນີ້ເນາະ ມັນຈະດັງໃຫ້ເຮົາເຕືອນວ່າ ລັອກ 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 ວ່າລືມລັອກລົດ ແລ້ວກະອີກອັນໜຶ່ງທີ່ສຳລັບໃຜລຳຄານໂຕທີ່ວ່າມັນຈະເຕືອນໃຫ້ລັອກເນາະ ສາມາດປິດໄດ້ ຄືເປີດກະແຈຄ້າງໄວ້ ແລ້ວກະບີບກົດປົດລັອກຄ້າງໄວ້ ແລ້ວມັນຈະດັງບາດໜຶ່ງ ນີ້ເນາະ ເວລາມອດແລ້ວມັນກໍຈະບໍ່ເຕືອນເດ້ ມັນກໍຈະບໍ່ເຕືອນ. ເວລາທ່ານຢາກໃຫ້ມັນເຕືອນ ເວລາເຮົາລືມລັອກ ກໍເປີດມາ ແລ້ວກໍເຮັດແບບເກົ່າ ແລ້ວບາດນີ້ມັນຈະດັງສອງເທື່ອ ກົດປຸ່ມລັອກຄ້າງໄວ້ ປົດລັອກຄ້າງໄວ້ ນີ້ເນາະ ເວລາເຮົາມອດແລ້ວມັນກໍຈະດັງເຕືອນວ່າທ່ານລືມລັອກກັນຂະໂມຍ. ໂອເຄ ຈະດັງໃຫ້ທ່ານລັອກ. ແລ້ວກະການໃຊ້ກັນຂະໂມຍນີ້ກໍຈະເບິ່ງໄປໃນໄລຍະຍາວເນາະ ເພາະວ່າຮ້ານອ້າຍນີ້ເພິ່ນປະກັນໃຫ້ 1 ເດືອນ ມີບັນຫາຫຍັງກໍໂທຫາເພິ່ນໄດ້ເນາະ. ດຽວຈະຖິ້ມລິ້ງເພຈໄວ້ໃຫ້ກັບຂຶ້ນຮູບເພຈອ້າຍກັນຂະໂມຍເພິ່ນໄວ້ໃຫ້ເນາະ. ມື້ນີ້ເຊິ່ງກໍຕ້ອງຂໍລາໄປກ່ອນເນາະ. ກ່ອນຈະລາກັນໄປກໍຝາກກົດໄລ້ ກົດຕິດຕາມ ແລ້ວກໍກົດກະດິ່ງເພື່ອຈະບໍ່ພາດຄລິບໃໝ່ໆເນາະ. ມື້ນີ້ເອື້ອຍຊິງກໍຕ້ອງຂໍລາໄປກ່ອນເນາະ.